ສະບາຍດີຕອນເຊົ້າພີ່ນ້ອງ. ສະບາຍດີ ແລະ ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວອີກຄັ້ງໜຶ່ງ ໃນຕອນເຊົ້າຂອງວັນທີ 26 ເນາະ. ຖ້າວ່າພີ່ນ້ອງມີພະຄຳພີ ສາມາດເປີດໄປກັບຂ້າພະເຈົ້າໄດ້ຢູ່ໃນ 1 ໂກລິນໂທ ບົດທີ 10 ຂໍ້ທີ 14 ຫາຂໍ້ທີ 33. ຫວັງວ່າພີ່ນ້ອງຈະສະບາຍດີ ແລ້ວກໍພ້ອມທີ່ຈະຟັງພະຄຳຂອງພະເຈົ້ານຳກັນໃນຕອນເຊົ້າຂອງວັນນີ້. ຂ້າພະເຈົ້າຈະອ່ານເນາະ ຕັ້ງແຕ່ຂໍ້ທີ 14 ຫາຂໍ້ທີ 33 ເລີຍ ເພື່ອທີ່ຈະໃຫ້ພີ່ນ້ອງໄດ້ຮັບຮູ້ເນາະ ໃນທຸກໆສິ່ງທຸກຢ່າງທີ່ອາຈານເປົາໂລນັ້ນໄດ້ຂຽນລົງໄປ. ອາດຈະບໍ່ທັງໝົດເນາະ ແຕ່ວ່າພີ່ນ້ອງສາມາດອ່ານເພີ່ມຕື່ມໄດ້. ເຊິ່ງກ່າວວ່າ, ເພາະສະນັ້ນ ພີ່ນ້ອງທີ່ຮັກທັງຫຼາຍເອີຍ, ຈົ່ງເວັ້ນຈາກການຂາບໄຫວ້ຮູບເຄົາລົບທັງສິ້ນ. ເຮົາກ່າວແກ່ພວກເຈົ້າເໝືອນດັ່ງກັບຄົນທີ່ມີປັນຍາ, ຈົ່ງພິຈາລະນາເບິ່ງຖ້ອຍຄຳທີ່ເຮົາກ່າວນັ້ນເຖີດ. ຈອກແຫ່ງພະພອນເຊິ່ງເຮົາຂໍພະພອນນັ້ນ ເປັນສິ່ງທີ່ເຮົາເຮັດໃຫ້ພວກເຮົາມີສ່ວນຮ່ວມໃນພະໂລຫິດຂອງພະຄຣິດບໍ່ແມ່ນບໍ? ເຂົ້າຈີ່ເຊິ່ງເຮົາຫັກນັ້ນ ເປັນສິ່ງທີ່ເຮັດໃຫ້ພວກເຮົາມີສ່ວນຮ່ວມໃນພະກາຍຂອງພະຄຣິດບໍ່ແມ່ນບໍ? ເຖິງແມ່ນວ່າພວກເຮົາມີຫຼາຍຄົນ, ເນື່ອງຈາກມີເຂົ້າຈີ່ກ້ອນດຽວ, ພວກເຮົາເປັນຮ່າງກາຍດຽວ, ເພາະວ່າພວກເຮົາທຸກຄົນກິນເຂົ້າຈີ່ກ້ອນດຽວກັນ. ຈົ່ງພິຈາລະນາເບິ່ງການປະຕິບັດຂອງຊົນຊາດອິດສະຣາເອນ. ພວກທີ່ກິນເຄື່ອງຖວາຍແລ້ວນັ້ນກໍມີສ່ວນໃນແທ່ນບູຊານັ້ນບໍ່ແມ່ນບໍ? ຖ້າເປັນເຊັ່ນນັ້ນ, ເຮົາໝາຍຄວາມວ່າຢ່າງໃດ? ເຄື່ອງບູຊາທີ່ຖວາຍແກ່ຮູບເຄົາລົບນັ້ນເປັນຂອງສັກສິດບໍ? ຫຼືຮູບເຄົາລົບນັ້ນສັກສິດ? ບໍ່ແມ່ນດອກເນາະ. ເຮົາໝາຍຄວາມວ່າເຄື່ອງບູຊາຊຶ່ງຄົນບໍ່ນັບຖືພະເຈົ້າຖວາຍນັ້ນ, ພວກເຂົາຖວາຍແກ່ພວກຜີມານຮ້າຍ, ບໍ່ແມ່ນຖວາຍແກ່ພະເຈົ້າ. ເຮົາບໍ່ຢາກໃຫ້ພວກເຈົ້າມີສ່ວນຮ່ວມກັບພວກຜີມານຮ້າຍເຫຼົ່ານັ້ນ. ພວກເຈົ້າຈົ່ງດື່ມຈາກຈອກຂອງອົງພະຜູ້ເປັນເຈົ້າແດ່ເນາະ, ພວກເຈົ້າຈະດື່ມຈາກຈອກຂອງອົງພະຜູ້ເປັນເຈົ້າແດ່ ແລະ ດື່ມຈາກຈອກຂອງຜີມານຮ້າຍແດ່ກໍບໍ່ຮ່ອນໄດ້. ພວກເຈົ້າກິນທີ່ໂຕະຂອງອົງພະຜູ້ເປັນເຈົ້າແດ່ ແລະ ກິນທີ່ໂຕະຂອງຜີມານຮ້າຍແດ່ກໍບໍ່ໄດ້ເຊັ່ນກັນ. ພວກເຮົາຈະຍຸຍົງໃຫ້ອົງພະຜູ້ເປັນເຈົ້າອິດສາຊັ້ນບໍ? ພວກເຮົາຄິດວ່າພວກເຮົາມີລິດເດດຫຼາຍກວ່າພະອົງຊັ້ນບໍ? ເຮົາເຮັດສິ່ງສາລະພັດໄດ້, ບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮັດນັ້ນເປັນປະໂຫຍດ. ເຮົາເຮັດສິ່ງສາລະພັດໄດ້, ບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮັດໄດ້ນັ້ນຈະຈະເລີນຂຶ້ນ. ຢ່າໃຫ້ຜູ້ໃດໃນພວກເຈົ້າຫາຜົນປະໂຫຍດໃສ່ຕົນເອງ, ແຕ່ຈົ່ງເຫັນແກ່ປະໂຫຍດຂອງຄົນອື່ນດ້ວຍ. ຊີ້ນທຸກຢ່າງທີ່ເຂົາຂາຍຕາມຕະຫຼາດນັ້ນ ກິນໄດ້ໂດຍບໍ່ຕ້ອງຖາມສິ່ງໃດ, ເພາະເຫັນແກ່ໃຈສຳນຶກຜິດ ແລະ ຊອບ, ດ້ວຍວ່າແຜ່ນດິນໂລກກັບສັບພະທຸກສິ່ງໃນນັ້ນກໍເປັນຂອງອົງພະຜູ້ເປັນເຈົ້າ. ຖ້າຄົນທີ່ບໍ່ເຊື່ອຜູ້ໜຶ່ງເຊີນພວກເຈົ້າໄປຮ່ວມຮັບປະທານອາຫານ ແລະ ພວກເຈົ້າກໍເຕັມໃຈໄປ, ຈົ່ງກິນອາຫານຊຶ່ງເຂົາຈັດມາໃຫ້ ແລະ ວາງຕໍ່ໜ້າພວກເຈົ້າ, ໂດຍບໍ່ຕ້ອງຖາມສິ່ງໃດ, ເພາະເຫັນແກ່ໃຈສຳນຶກຜິດ ແລະ ຊອບຂອງພວກເຈົ້າ. ຖ້າມີຜູ້ໃດບອກພວກເຈົ້າວ່າ ອາຫານນີ້ໄດ້ຖວາຍໃຫ້ຮູບເຄົາລົບແລ້ວ, ກໍຢ່າສູ່ກິນອາຫານນັ້ນ, ເພາະເຫັນແກ່ຜູ້ທີ່ບອກພວກເຈົ້າ ແລະ ເພາະເຫັນແກ່ໃຈສຳນຶກຜິດຊອບ, ແຕ່ບໍ່ແມ່ນຂອງເຈົ້າ, ແຕ່ແມ່ນໃຈສຳນຶກຜິດຊອບຂອງຄົນທີ່ບອກນັ້ນ. ບາງຄົນຖາມວ່າ, ເປັນຫຍັງເສລີພາບຂອງເຮົາຈຶ່ງຕ້ອງຖືກຂັດຂວາງໂດຍໃຈສຳນຶກຜິດ ແລະ ຊອບຂອງຄົນອື່ນ? ຖ້າເຮົາໂມທະນາຂອບພະຄຸນພະເຈົ້າສຳລັບອາຫານ, ເປັນຫຍັງຄົນອື່ນຈຶ່ງຕ້ອງຕິຕຽນເຮົາກັບອາຫານເຊິ່ງເຮົາໄດ້ຂອບຄຸນພະເຈົ້າແລ້ວ? ເຫດສະນັ້ນ, ເມື່ອເຈົ້າທັງຫຼາຍຈະກິນ, ຈະດື່ມ ຫຼື ຈະເຮັດສິ່ງໃດກໍດີ, ຈົ່ງເຮັດທຸກສິ່ງເພື່ອຖວາຍກຽດແດ່ພະເຈົ້າ. ຢ່າເປັນຕົ້ນເຫດໃຫ້ພວກຢິວ, ພວກຕ່າງຊາດ ຫຼື ຄຣິສຕະຈັກຂອງພະເຈົ້າສະດຸດໃຈ, ເໝືອນດັ່ງເຮົາເອງເຄີຍເຮັດທຸກຢ່າງໃຫ້ເປັນທີ່ພໍໃຈຄົນທັງປວງ, ໂດຍບໍ່ເຫັນແກ່ປະໂຫຍດສ່ວນຕົວ, ແຕ່ເຫັນແກ່ປະໂຫຍດຂອງຄົນທັງຫຼາຍ, ເພື່ອພວກເຈົ້າຈະໄດ້ພົ້ນ. ເນາະ, ພະຄຳຢາກຍາວເລັກນ້ອຍເນາະພີ່ນ້ອງ, ແຕ່ວ່າເມື່ອເຮົາອ່ານແລ້ວ ເຮົາຈະໄດ້ຮັບຮູ້ເຖິງເນື້ອໃນໃຈຄວາມທີ່ອາຈານເປົາໂລພະຍາຍາມທີ່ຈະສື່ສານກັບຊາວໂກລິນໂທ. ຍ້ອນວ່າເນາະ, ດ້ວຍສະໄໝນັ້ນ ສິ່ງທີ່ເປັນພື້ນຫຼັງຂອງພະຄຳຂໍ້ນີ້ກໍຄືການກິນອາຫານເນາະ ທີ່ບໍ່ຖວາຍກຽດແດ່ອົງພະຜູ້ເປັນເຈົ້າ ຫຼືວ່າການກິນອາຫານເນາະ ຫຼືວ່າສັດເນາະ, ຊີ້ນສັດທີ່ມາຈາກການຖວາຍໃຫ້ກັບຮູບເຄົາລົບນັ້ນໆເນາະ. ເຊິ່ງອາຈານເປົາໂລຢາກໃຫ້ພີ່ນ້ອງຢູ່ໃນຄຣິສຕະຈັກຢູ່ໃນຊາວໂກລິນໂທນັ້ນ ລະເວັ້ນຈາກການຂາບໄຫວ້ຮູບເຄົາລົບທັງສິ້ນ. ເຊິ່ງຮູບເຄົາລົບບໍ່ແມ່ນພຽງແຕ່ເປັນຮູບປັ້ນ ຫຼືວ່າບໍ່ແມ່ນພຽງແຕ່ ຢູ່ພາຍນອກເທົ່ານັ້ນເນາະ, ແຕ່ວ່າມັນເປັນບາງຄັ້ງໂຕຂອງເຮົາເອງ. ໂຕຂອງເຮົາເອງກໍເປັນຮູບເຄົາລົບໄດ້ເຊັ່ນດຽວກັນ, ເພາະພວກເຮົານັ້ນຈົດຈ່ອຢູ່ທີ່ຕົນເອງເນາະ, ຕ້ອງແມ່ນຂ້ອຍເທົ່ານັ້ນເນາະ. ແລ້ວກໍຄືຊິມີຊາວໂກລິນໂທມີບັນຫາໃນເລື່ອງນີ້ຫຼາຍ, ເນື່ອງຈາກວ່າເຂົາເຈົ້າເຫັນແກ່ຕົນເອງເນາະ ໂດຍທີ່ບໍ່ໄດ້ເຫັນແກ່ສ່ວນລວມ ແລະ ບໍ່ໄດ້ເຫັນແກ່ພະເຈົ້າດ້ວຍ. ເຊິ່ງອາຈານເປົາໂລໄດ້ເຕືອນສະຕິພວກເຂົາເນາະ ກ່ຽວກັບສິ່ງນີ້. ເພາະສະນັ້ນ ແລ້ວກໍອາຈານເປົາໂລກໍໄດ້ຖາມຄຳຖາມຫຼາຍຄຳຖາມ ຈາກບົດທີ 14 ເນາະ ຫາຂໍ້ທີ 22 ເນາະ, ເຊິ່ງເຮົາກໍເຫັນຄຳຖາມອາຈານເປົາໂລເນາະ, ເຮົາດື່ມຈາກຈອກຂອງພະຄຣິດບໍ່ແມ່ນບໍ? ເຮົາໄດ້ຮັບພະພອນຈາກໂລຫິດຂອງພະຄຣິດ, ເຮົາໄດ້ເປັນຮ່າງກາຍດຽວກັນບໍ່ແມ່ນບໍ? ແລ້ວກໍເບິ່ງຊາວອິດສະຣາເອນທີ່ຜ່ານມາເນາະ, ຄືອາຈານເປົາໂລໄດ້ໃຫ້ຕົວຢ່າງໃນຊາວອິດສະຣາເອນທີ່ຜ່ານມາເຊັ່ນດຽວກັນວ່າ ເຂົາເຈົ້າກິນຂອງຖວາຍກໍມີສ່ວນໃນຂອງຖວາຍບໍ່ແມ່ນບໍ? ເຫດສະນັ້ນເນາະ ຖ້າຫາກວ່າເຮົາກິນຂອງຖວາຍ ຫຼືວ່າເຄື່ອງບູຊາທີ່ຖວາຍໃຫ້ແກ່ຮູບເຄົາລົບນັ້ນ ແລ້ວກໍພວກເຮົາກໍມີສ່ວນເນາະ ກ່ຽວກັບ ເຮົາກໍມີສ່ວນຮ່ວມກັບຜີມານຮ້າຍເຫຼົ່ານັ້ນ. ເພາະສະນັ້ນ ສິ່ງທີ່ອາຈານເປົາໂລໃຫ້ເຫັນກໍຄື ເຮົາໄດ້ມີສ່ວນກັບພະຄຣິດຮຽບຮ້ອຍແລ້ວ, ເຮົາໄດ້ມີສ່ວນກັບອົງພະຜູ້ເປັນເຈົ້າ, ເຮົາໄດ້ດື່ມ ແລະ ໄດ້ກິນຈາກຈອກຂອງອົງພະຜູ້ເປັນເຈົ້າ ແລ້ວກໍໃນໂຕະຂອງອົງພະຜູ້ເປັນເຈົ້າຮຽບຮ້ອຍແລ້ວເນາະ. ຄືບໍ່ສາມາດທີ່ຈະຮ່ວມເນາະ ກິນທີ່ໂຕະຂອງອົງພະຜູ້ເປັນເຈົ້າແດ່ ແລ້ວກໍກິນທີ່ໂຕະຂອງຜີມານຮ້າຍແດ່, ເຊິ່ງມັນເປັນໄປບໍ່ໄດ້ເນາະ ພີ່ນ້ອງຕ້ອງໄດ້ເລືອກເນາະ. ເພາະສະນັ້ນ ແລ້ວໃນຂໍ້ທີ 23 ເນາະ ອາຈານເປົາໂລກໍບອກວ່າ ນີ້ເປັນປະໂຫຍກທີ່ອາຈານເປົາໂລໄດ້ບອກຕະຫຼອດໃຫ້ກັບຊາວໂກລິນໂທ, ເຮົາເຮັດສາລະພັດສິ່ງໃດກໍບໍ່ມີຜູ້ໃດຫ້າມດອກເນາະ. ຄືເຈົ້າຢາກເຮັດ ເຈົ້າຢາກກິນກໍກິນໄດ້ ບໍ່ມີຜູ້ໃດຫ້າມ, ແຕ່ວ່າບໍ່ແມ່ນທຸກສິ່ງທີ່ເຮັດນັ້ນເປັນປະໂຫຍດ ພີ່ນ້ອງເນາະ. ແລ້ວເຮົາເຮັດສາລະພັດເນາະ ໄດ້ ບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮັດໄດ້ນັ້ນຈະຈະເລີນຂຶ້ນ ຫຼືວ່າເສີມສ້າງຮ່າງກາຍຂອງພະຄຣິດ, ເສີມສ້າງຄຣິສຕະຈັກຂຶ້ນເນາະ. ບໍ່ແມ່ນທຸກສິ່ງທຸກຢ່າງທີ່ເຮົາກິນເປັນປະໂຫຍດຕໍ່ໂຕຂອງເຮົາເອງເນາະ. ເພາະສະນັ້ນ ອາຈານເປົາໂລຢາກເຮັດໃຫ້ຊາວໂກລິນໂທເຫັນວ່າ ບໍ່ວ່າເນາະ ຢ່າໃຫ້ຜູ້ໃດໃນພວກເຈົ້າຫັ້ນນະ ຫາຜົນປະໂຫຍດໃສ່ຕົນເອງ, ກໍຄືຢ່າເບິ່ງພຽງແຕ່ຕົນເອງ, ແຕ່ຈົ່ງເຫັນແກ່ປະໂຫຍດຂອງຄົນອື່ນດ້ວຍເນາະ. ຊີ້ນທຸກຢ່າງທີ່ເຂົາຂາຍໃນຕະຫຼາດນັ້ນກິນໄດ້ ໂດຍບໍ່ຕ້ອງຖາມສິ່ງໃດ, ເພາະເຫັນແກ່ໃຈສຳນຶກຜິດຊອບດ້ວຍວ່າເນາະ ທຸກສິ່ງທຸກຢ່າງແຜ່ນດິນໂລກເນາະ ສັບພະທຸກສິ່ງກໍເປັນຂອງພະເຈົ້າ ອົງພະຜູ້ເປັນເຈົ້າຢູ່ແລ້ວ. ພະເຈົ້າສ້າງທຸກສິ່ງທຸກຢ່າງມາຕັ້ງແຕ່ແລກເລີ່ມຢູ່ແລ້ວເນາະ. ບໍ່ມີຜູ້ໃດຫ້າມ ແລ້ວກໍ ຄວາມໝາຍຄືສາມາດກິນໄດ້ເນາະ, ແຕ່ເນາະ ອາຈານເປົາໂລກໍວ່າ ແຕ່ເນາະ ບໍ່ແມ່ນສິ່ງທີ່ກິນນັ້ນຈະເປັນປະໂຫຍດ ແລະ ບໍ່ແມ່ນສິ່ງທີ່ກິນນັ້ນຈະເຮັດໃຫ້ຮ່າງກາຍຂອງພະຄຣິດຈະເລີນຂຶ້ນເນາະ. ແລ້ວໃນຂໍ້ທີ 31 ເນາະ ເຊິ່ງມີຄຳຖາມໜຶ່ງນະ ທີ່ບາງຄົນຖາມວ່າ ເປັນຫຍັງເສລີພາບເຮົາຕ້ອງຖືກຂັດຂວາງໂດຍໃຈສຳນຶກຜິດຊອບຂອງຄົນອື່ນ ແລະ ເປັນຫຍັງເສລີພາບຂອງຄຣິສຕຽນ ເປັນຫຍັງເສລີພາບຂອງເຮົາຕ້ອງຖືກຕັດສິນໂດຍ ຕ້ອງຖືກຂັດຂວາງໂດຍມຸມມອງຂອງຄົນອື່ນວ່າ ຕ້ອງເບິ່ງເຮົາເປັນຄຣິສຕຽນແບບນັ້ນ, ເຮົາຫ້າມເຮັດແບບນັ້ນເດີ, ຄຣິສຕຽນມີຂໍ້ຫ້າມ ໜຶ່ງ ສອງ ສາມ ສີ່ ແບບນີ້ເນາະ. ແທ້ຈິງແລ້ວເນາະ ສິ່ງທີ່ອາຈານເປົາໂລຢາກຈະກ່າວກໍຄື ເມື່ອເຈົ້າທັງຫຼາຍຈະກິນຈະດື່ມເນາະ, ອັນນີ້ຄືການກິນ ແລະ ການດື່ມເນາະ ສ່ວນຫຼາຍ. ແຕ່ວ່າໃນບໍລິບົດຂອງພວກເຮົາໃນປັດຈຸບັນນີ້ ບໍ່ແມ່ນພຽງແຕ່ການກິນ ແລະ ການດື່ມ, ແຕ່ວ່າເປັນການປະຕິບັດ ຫຼື ເຮັດສິ່ງໃດກໍດີເນາະ, ທຸກສິ່ງທຸກຢ່າງ, ຈົ່ງເຮັດທຸກສິ່ງທຸກຢ່າງເພື່ອຖວາຍກຽດແດ່ອົງພະຜູ້ເປັນເຈົ້າ. ການດຳເນີນຊີວິດເນາະ, ຄວາມຮັກ ຫຼື ແມ້ກະທັ່ງການເງິນ ຫຼື ແມ້ກະທັ່ງວຽກງານຂອງພວກເຮົາ ຫຼືວ່າການຮຽນຂອງພວກເຮົາ, ທຸກສິ່ງທຸກຢ່າງເປັນປະໂຫຍດແກ່ອົງພະຜູ້ເປັນເຈົ້າ ຫຼື ເປັນປະໂຫຍດວ່າ ຄຳຖາມທີ່ເຮົາສາມາດຕັ້ງໄດ້ກໍຄື ສິ່ງທີ່ພວກເຮົາເຮັດນັ້ນນຳພາຄົນອື່ນມາຮູ້ຈັກພະເຈົ້າຫຼືບໍ່ເນາະ? ແລ້ວກໍສິ່ງທີ່ເຮົາເຮັດນັ້ນນຳພາສະຫງ່າລາສີໄປຫາພະເຈົ້າຫຼືບໍ່? ຖວາຍກຽດແດ່ພະເຈົ້າຫຼືບໍ່? ຫຼື ຖວາຍກຽດແກ່ຕົນເອງ ຫຼື ເອົາກຽດຕິຍົດທັງໝົດມາຮວມໄວ້ທີ່ຕົນເອງເນາະ? ແລ້ວອາຈານເປົາໂລກໍບອກວ່າ ຢ່າເປັນຕົ້ນເຫດເນາະ ເຮັດໃຫ້ພວກຢິວ, ພວກຕ່າງຊາດ ຫຼື ຄຣິສຕະຈັກຂອງພະເຈົ້າສະດຸດໃຈ. ພີ່ນ້ອງເຮົາຍັງເຫັນສາມກຸ່ມຢູ່ໃນນີ້, ພວກຢິວເນາະ ແລ້ວກໍຄົນຕ່າງຊາດດ້ວຍ, ແລ້ວກໍຄຣິສຕະຈັກຂອງອົງພະຜູ້ເປັນເຈົ້າເຊັ່ນດຽວກັນ. ເຊິ່ງຂອງຊາວຢິວກໍຄືເຂົາເຈົ້າບໍ່ກິນໝູເນາະ. ຖ້າຫາກວ່າເຮົາໄປກິນໝູ ໃຫ້ກັບ ຊວນຊາວຢິວກິນໝູ ຫຼືວ່າກິນໝູຢູ່ບ້ານຂອງຊາວຢິວນັ້ນ ກໍເປັນສິ່ງທີ່ຜິດອີກເນາະ, ບໍ່ຖືກຕ້ອງຕາມຮີດຄອງປະເພນີ. ຄົນຕ່າງຊາດເຊັ່ນດຽວກັນເນາະ, ມີຫຼາຍໆກົດຂໍ້ຫ້າມ ຫຼືວ່າມີຫຼາຍໆສິ່ງ ແນວທີ່ຄືຊາວຕ່າງຊາດສ່ວນຫຼາຍຂາບໄຫວ້ຮູບເຄົາລົບ. ເພາະສະນັ້ນ ເຮົາກໍເນາະ ຕ້ອງໄດ້ມີຄວາມຄິດສ້າງສັນເນາະ ໃນການທີ່ຈະມີຄວາມຄິດສ້າງສັນໃນການທີ່ຈະເຂົ້າຫາພວກເຂົາ ແລ້ວກໍຄຣິສຕະຈັກຂອງພະເຈົ້າສະດຸດອີກເນາະ. ເພາະສະນັ້ນ ຄຣິສຕະຈັກຂອງພະເຈົ້າເຊັ່ນດຽວກັນ ຄືອາຈານເປາໂລໄດ້ກ່າວມາຕັ້ງແຕ່ແລກເລີ່ມວ່າ ເຮົາເປັນຮ່າງກາຍດຽວກັນ. ເພາະສະນັ້ນ ເມື່ອເຮົາເປັນຮ່າງກາຍດຽວກັນ ຄຣິສຕະຈັກເປັນຮ່າງກາຍຂອງພະຄຣິດເນາະ ກໍຢ່າເຮັດໃຫ້ພີ່ນ້ອງຂອງພວກເຮົາທີ່ຢູ່ໃນຄຣິສຕະຈັກນັ້ນສະດຸດເນາະ ຫຼືວ່າສະດຸດດ້ວຍການກິນການດື່ມຂອງເຮົາ, ສະດຸດດ້ວຍການກະທຳຂອງເຮົາ. ແນ່ນອນ ເຮົາບໍ່ສາມາດທີ່ຈະ ເຂົາຫຍັງ ເຮັດໃຫ້ທຸກໆຄົນເພິ່ງພໍໃຈໄດ້. ແຕ່ວ່າສິ່ງອາຈານເປາໂລບອກກໍຄື ເຮົາເອງເຄີຍເຮັດທຸກຢ່າງໃຫ້ເປັນທີ່ພໍໃຈຄົນທັງປວງ ໂດຍບໍ່ເຫັນແກ່ປະໂຫຍດສ່ວນຕົວ. ຢ່າງໜ້ອຍພີ່ນ້ອງ ເຮົາເຮັດທຸກສິ່ງທຸກຢ່າງໂດຍບໍ່ເປັນປະໂຫຍດສ່ວນໂຕ ແຕ່ເຫັນແກ່ປະໂຫຍດຂອງຄົນທັງຫຼາຍ ເພື່ອຄວາມລອດພົ້ນທີ່ຈະມາເຖິງພວກເຂົານັ້ນເອງ. ເພື່ອຄວາມລອດພົ້ນທີ່ຈະໄດ້ມາເຖິງພວກເຂົາ ສຳລັບຄົນທີ່ບໍ່ເຊື່ອເນາະ, ສຳລັບຜູ້ທີ່ເຊື່ອແລ້ວຢູ່ໃນຄຣິສຕະຈັກ ເພື່ອທີ່ພວກເຂົາຈະໄດ້ຖວາຍກຽດໃຫ້ພະເຈົ້າຫຼາຍຂຶ້ນ ແລະ ເພື່ອທີ່ພວກເຂົາຈະໄດ້ເຫັນສະຫງ່າລາສີຂອງພະເຈົ້າຫຼາຍຂຶ້ນ ແລ້ວກໍເຫັນຄວາມເຊື່ອຂອງພວກເຂົານັ້ນເຕີບໂຕໄປພ້ອມໆກັນ ພີ່ນ້ອງ. ເພາະສະນັ້ນ ທ້າຍທີ່ສຸດແລ້ວເນາະ ການທີ່ເຮົາດຳເນີນຊີວິດເນາະ ການດຳເນີນຊີວິດຂອງເຮົາຄວນທີ່ຈະຖວາຍກຽດແດ່ພະເຈົ້າ ແລະ ການດຳເນີນຊີວິດທີ່ຖວາຍກຽດແດ່ພະເຈົ້ານັ້ນ ແມ່ນການດຳເນີນຊີວິດທີ່ນະມັດສະການພະອົງໃນທຸກໆວັນ ເຊິ່ງມັນເປັນໄລຟ໌ສະໄຕລ໌ຂອງພວກເຮົາເນາະ ທີ່ຈະຖວາຍກຽດໃຫ້ກັບພະເຈົ້າໃນທຸກໆວັນເນາະ. ເພາະສະນັ້ນ ພີ່ນ້ອງເນາະ ຂ້າພະເຈົ້າໜູນໃຈພີ່ນ້ອງວ່າເນາະ ໃນຂໍ້ທີ 31 ເນາະ ບໍ່ວ່າເຮົາຈະກິນສິ່ງໃດ ເຮົາຈະດື່ມສິ່ງໃດເນາະ ຫຼືວ່າເຮົາຈະເຮັດສິ່ງໃດກໍຕາມແຕ່ ໃຫ້ຄິດເຖິງຄຳຖາມຂອງອາຈານເປາໂລເຊັ່ນດຽວກັນເນາະ. ຮ່າງກາຍຂອງພວກເຮົາເປັນຮ່າງກາຍຂອງພະຄຣິດ, ພວກເຮົາເປັນຮ່າງກາຍດຽວກັບພະຄຣິດ. ເພາະສະນັ້ນ ພວກເຮົາເປັນພະວິຫານຂອງພະເຈົ້າ, ພວກເຮົາເປັນວິຫານຂອງພະເຈົ້າ. ບໍ່ວ່າເຮົາຈະກິນຈະດື່ມ ຫຼືຈະເຮັດສິ່ງໃດກັບຮ່າງກາຍຂອງພວກເຮົາເນາະ, ເຮົາສາມາດເຮັດໄດ້, ແຕ່ບໍ່ແມ່ນທຸກສິ່ງທຸກຢ່າງເປັນປະໂຫຍດ ແລະ ເຮັດໃຫ້ຮ່າງກາຍເຮົານີ້ຈະເລີນຂຶ້ນ ແລະ ແມ້ກະທັ່ງເຮັດໃຫ້ຄົນອ້ອມໂຕຂອງເຮົາຈະເລີນຂຶ້ນ ແລ້ວກໍເປັນປະໂຫຍດແກ່ຄົນອ້ອມໂຕຂອງພວກເຮົາພ້ອມ, ບໍ່ວ່າຈະເປັນຄອບຄົວ, ໝູ່ເພື່ອນ ຫຼື ເພື່ອນຮ່ວມງານຂອງເຮົາກໍຕາມແຕ່ເນາະ. ເພາະສະນັ້ນ ໃຫ້ພວກເຮົາທີ່ຈະອະທິຖານເນາະ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຕອນເຊົ້າຂອງວັນນີ້. ຂໍພະເຈົ້າທີ່ຈະນຳພາພວກລູກດ້ວຍ ໃຫ້ນຳໃຊ້ຊີວິດພະເຈົ້າທີ່ຖວາຍກຽດແກ່ອົງພະຜູ້ເປັນເຈົ້າ ແລ້ວກໍນຳໃຊ້ຊີວິດພະເຈົ້າທຸກສິ່ງທຸກຢ່າງ, ການກິນການດື່ມ, ການກະທຳທຸກຢ່າງ, ໃຫ້ສິ່ງເຫຼົ່ານັ້ນຖວາຍກຽດແດ່ພະເຈົ້າ ແລະ ເປັນຮູທີນ ຫຼືວ່າເປັນກິດຈະວັດປະຈຳວັນໃນການນະມັດສະການພະອົງໃນທຸກໆວັນດ້ວຍ. ພະເຈົ້າ, ຂອບຄຸນພະອົງ. ສິ່ງໃດທີ່ພວກລູກອະທິຖານ, ພະເຈົ້າ, ພວກລູກບໍ່ຢາກຕົກຢູ່ໃນການລໍ້ລວງ. ຂໍພະເຈົ້າທີ່ຈະຊ່ວຍພວກລູກອອກຈາກການລໍ້ລວງນັ້ນດ້ວຍໃນທຸກໆວັນດ້ວຍ. ຂອບຄຸນພະອົງ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ, ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນເນາະ. ແລ້ວພົບກັນໃໝ່ໃນຄັ້ງຕໍ່ໄປ.